ວ່າຫອມເວີຍ. ຫອຍຈູບກໍບໍ່ແມ່ນ ຫອຍໂປ້ກໍບໍ່ແມ່ນ ຫອຍປາກກວ້າງກໍບໍ່ແມ່ນ. ແປກໆ ຊີມເບິ່ງຈັກໜ່ວຍເບິ່ງ ລົດຊາດຊິເປັນແນວໃດ. ແຊບຄັກເລີຍ. ເອົາອີກໜ່ວຍ. ຫອມແຊບຫວານດີ. ໄອ້ຄຸນຈະເຮັດຫຍັງ? ຫື? ບໍ່ໄດ້ເຮັດຫຍັງ. ເພິ່ນຮັບໄວ້ແລ້ວນີ້. ໂອ້ ຫົວກໍບໍ່ເຫັນ. ເຈົ້າເຮັດຫຍັງ? ເຈົ້າຄາຍອອກມາເດ. ເຈົ້າອົມຫຍັງ? ເຈົ້າຮຽນອົມບໍ່ເດ? ເຈົ້າຄາຍອອກມາ. ໂອ້ ເຂົາໃຫ້ກິນທາງໃນ ເຂົາບໍ່ໄດ້ ບໍ່ໄດ້ກິນເປືອກ. ບໍ່ເຊື່ອ ຢ້ານເຫັນ. ແຊບ ແຊບ. ແລ້ວເຈົ້າວ່າມີຫຍັງຈະກິນນີ້ນະ? ບໍ່ເຄີຍເຫັນ. ອັນ ເຫັນມັນຫອມ ເຫັນມັນງາມ ກໍເລີຍແບບ ຫຼາຍໆ. ອຸ້ຍ ອຸດສ່າຕຳແຈ່ວສົ້ມໄວ້ ອົມໝົດໜ່ວຍເລີຍ. ອົມໄປແລ້ວ ບໍ່ຕ້ອງເອົາມາໃສ່ບ່ອນເກົ່າເດ້. ນີ້ຊິບອກ ຫອຍ ອັນນີ້ຄືຫອຍຫອມ. ນີ້ ເຄີຍເຫັນບໍ່? ຊື່ວ່າຫອຍຫອມ. ຊື່ຫອຍຫອມ. ໂອ້ ນີ້ ມີສະເພາະແຕ່ທາງພາກໃຕ້ ຢູ່ ອາດຈະເປັນຈຳປາສັກ ແລ້ວກໍເປັນຄຳມ່ວນ ອັນນີ້ຈະຫຼາຍເນາະ. ຫອຍ ເອົາມາແຕ່ພຸ້ນບໍ່ໄດ້ຫອຍນະ? ເອົາມາມື້ຄືນນີ້ ໄປບໍລິຈາກເຄື່ອງຢູ່ທາງນັ້ນ ເມືອງຍົມມະລາດ ກໍເລີຍເຫັນເພິ່ນກອງຂາຍ ກອງຂາຍ ແມ່ນຫອຍຫຍັງວ່າຊັ້ນເດ້ ວ່າຫອຍຫອມ ແລ້ວລອງຊີມ ໂຫ ສຸດຍອດເລີຍ. ອັນຈັກແຊບບໍ່ແຊບກິນນີ້ ຮູ້ສຶກວ່າ ເຮົາກິນຮູ້ສຶກວ່າມັນຫອມແລ້ວມັນນຸ້ມໃນປາກດີນະ ແປກກວ່າໝູ່ເລີຍ. ແລ້ວກໍລອງຊີມໜ່ວຍທີສອງ ແລ້ວກໍມາເຈີໃຫ້ຊັ້ນຕົກໃຈເບິດ. ເຈົ້າຊິເອີ້ນວ່າຫອຍຫອມ ຫອຍຫອມ ອັນນີ້ຫອຍຫອມ. ແລ້ວມື້ນີ້ເນາະ ຫຼາຍໆຄົນກິນຫຼາຍແລ້ວ ອັນທີ່ວ່າຫອຍຈ້ຳແຈ່ວສົ້ມ ຫຼືວ່າຫອຍໄປກ້ອຍໄປລາບ ແຕ່ມື້ນີ້ຊິເຮັດຫອຍຜັດກະເພົາ. ຜັດກະເພົາຫອຍ ໃຫ້ກິນ ຫອຍຫອມຊິຫວາ? ແມ່ນ. ໂອ້ ຕາຍລະ ຊິບໍ່ເປືອກກະໃສ່ວ່າຕິ? ບໍ່ ຈະໄດ້ນ້ຳລາຍຊິຟູມປາກ. ຮັບປະກັນ ທ່ານຜູ້ຊົມ ບໍ່ຕາຍບໍ່ຄືນຕື່ນມື້ເຊົ້າຕິ? ບໍ່ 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 ບໍ່ຕາຍ ບໍ່ຕາຍ ເພາະວ່າຕົ້ມສຸກແລ້ວເນາະ. ສະນັ້ນຕ້ອງເຮັດໃຫ້ມັນສຸກ ເຮັດຫຍັງກະຢ່າເນາະ ແລ້ວກະຕ້ອງເບິ່ງວ່າອັນນີ້ປອດສານພິດໃດ ເພິ່ນເກັບຈາກທຳມະຊາດໃດ. ເປັນແມ່ນ້ຳໃຫຍ່ຫວາ ແມ່ນ້ຳອັນທົ່ງໄຮ່ທົ່ງນາ? ກະບໍ່ຮູ້ແມ່ນ້ຳຫຍັງ ເພາະວ່າໄປເຫັນແລ້ວກະເຈົ້າກອງຂາຍຢູ່ແຄມທາງ ກໍບໍ່ໄດ້ຖາມ. ເອົາມາໂລດບໍ່? ເອົາມາເລີຍ. ຮູ້ສຶກວ່າແຊບເວີຍ ແຊບກວ່າທຸກຫອຍທີ່ເຄີຍກິນມາອີກ. ດຽວຊິພາກິນຫອຍມື້ນີ້ ແຕ່ວ່າ ໂອ້ຍ ລືມ ສະບາຍດີທ່ານຜູ້ຊົມ. ສະບາຍດີ ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ລາຍການອາຫານຈານແຊບຂອງພວກເຮົານີ້ ຜູ້ນຳເອົາອາຫານສົດມາຈາກທາງພາກໃຕ້ຂອງພວກເຮົາ ຄືທາງລາຍການຂອງພວກເຮົາໄດ້ໄປບໍລິຈາກຢູ່ທີ່ເມືອງຍົມມະລາດ ທາງຄຳມ່ວນ. ຄຳມ່ວນ. ກໍເລີຍວ່າຊື້ຫອຍຫອມມາຕ້ອນອ້າຍຄຸດ. ໄປຫຍັງ? ຊິພານີ້ກິນ ໄປຄຳມ່ວນຫຍັງ? ນ້ຳຖ້ວມ. ນ້ຳຖ້ວມ ອີກແລ້ວ. ກໍເລີຍວ່າເອົາເຄື່ອງໄປຊ່ວຍເຫຼືອພໍ່ແມ່ພີ່ນ້ອງທີ່ຢູ່ໃນນ້ຳຖ້ວມ. ເຮົາຈະມີພາບໃຫ້ໃນໄລຍະທີສອງ ແມ່ນ ເນາະ ໃຫ້ໄດ້ເບິ່ງໄດ້ຊົມກັນ ວ່າເຮົາໄປທາງໃດມາແດ່ ໄປທາງອັດຕະປືແດ່ ແລ້ວກະທາງ ເອົາເຂົ້າບັນຍາກາດນີ້ກ່ອນ ທາງຍົມມະລາດນີ້ນຳແດ່ ແມ່ນ ເນາະ. ສະນັ້ນຕອນນີ້ໃຫ້ທ່ານຜູ້ຊົມນັ້ນພັກຜ່ອນກັນກ່ອນ ແລ້ວຊິມາເຮັດຜັດກະເພົາຫອຍຫອມ ຫຼືຫອຍທົ່ວໄປກໍໄດ້ເນາະ. ແຕ່ອັນນີ້ມື້ນີ້ ພິເສດ ພິເສດໃຫ້ອ້າຍຄຸດ ເພາະວ່າບໍ່ໄດ້ໄປນຳ ກໍເລີຍ ແລ້ວກໍບໍ່ເຄີຍກິນອີກ. ແມ່ນ. ມີວິຕາມິນບໍ່ທຳມະດາບໍ່? ແມ່ນ. ມີໂປຣຕີນ ຄືໂປຣຕີນນີ້ ໂປຣຕີນ ໂປຣຕີນຢ່າງຫຼວງຫຼາຍ. ພິທີກອນເອງກໍຍັງ ອັນນີ້ເປັນເທື່ອທີສອງທີ່ໄດ້ກິນ. ອໍ ອັນນີ້ເທື່ອແລກເລີຍ. ເທື່ອທຳອິດນີ້ຕິດໃຈກໍເລີຍ ຈະປີໜຶ່ງຈະໄດ້ກິນແຕ່ເທື່ອດຽວ. ໂອ້ ກໍເລີຍຫາຍາກ. ປີໜຶ່ງກິນເທື່ອດຽວ 40 ກວ່າປີລະຫາກໍໄດ້ກິນ. ເຫັນບໍ່ ລຳໜາວອີກຕັ້ງ 40 ກວ່າປີ. ເອົາ ຕອນນີ້ທ່ານຜູ້ຊົມນັ້ນພັກຜ່ອນກັນກ່ອນຈັກໜ້ອຍ ມາໄລຍະຄົວເຂົ້າຄົວ ເຂົ້າຄົວກັນ ເນາະ ແມ່ນ ເຮັດຄົວເຮັດກິນເນາະ.